າຍດີທຸກຄົນ ຍິນດີຕ້ອນຮັບກັບເຂົ້າສູ່ແຊນແນວຂອງນິກາອີກແລ້ວ. ສຳລັບມື້ນີ້ເນາະ ກະກັບມາຢູ່ທີ່ງານເກົ່າງານເດີມເນາະ ດັ່ງທີ່ທຸກຄົນຮູ້ກະຄືງານສົ່ງເສີມການອ່ານນະຄອນຫຼວງວຽງຈັນ ຫຼືວ່າວຽງຈັນບຸກເຟສຕິວັລນັ້ນເອງເນາະ. ນີ້ ມື້ນີ້ໄດ້ເສື້ອນຳ ກະຈະພາທຸກຄົນເນາະໄປເບິ່ງວ່າມັນມີອີ່ຫຍັງທີ່ໜ້າສົນໃຈແດ່ ແລ້ວເຮົາຄວນຊື້ປຶ້ມຫົວໃດແດ່ເນາະ ສຳລັບໃຜທີ່ຍັງບໍ່ໄດ້ມາ. ດຽວເຮົາມາເບິ່ງພ້ອມໆກັນກັບກ້າໃນມື້ນີ້ເລີຍເນາະ. ໄປ. ສຳລັບປຶ້ມຮ້ານນີ້ເນາະ ສ່ວນຫຼາຍກໍຈະເປັນປຶ້ມຈາກນັກຂຽນຊື່ດັງເລີຍເນາະ ໃນປະເທດລາວເຮົາ ຈະມີແບບເພື່ອຊີວິດເນາະ ອ່ານແລ້ວເຮັດໃຫ້ຮູ້ສຶກດີຂຶ້ນເນາະ ກໍເປັນແຟນໃນບັນດານັກຂຽນປຶ້ມຕ່າງໆເຫຼົ່ານັ້ນເນາະ ເພາະວ່າເວລາທີ່ເຮົາອ່ານແລ້ວເຮົາຮູ້ສຶກວ່າມີກຳລັງໃຈຂຶ້ນ ແລ້ວກໍຮູ້ວິທີການແກ້ໄຂບັນຫາຊີວິດໄດ້ດີຂຶ້ນ. ດຽວກ້າຈະພາທຸກຄົນມາເບິ່ງເນາະ ວ່າຕົວໃດທີ່ຂາຍດີໃນຮ້ານແດ່ເນາະ. ປຶ້ມອັນນີ້ກໍຈະເປັນຂອງອາຈານກັບແກ້ວເນາະ. ແລ້ວນີ້ປຶ້ມຫົວໃໝ່ເນາະ ປຶ້ມຂອງອາຈານທອງດີເນາະ ເຈົ້າເວົ້າໄດ້ວ່າຊັ້ນ. ນີ້ມີແຕ່ປຶ້ມຄັກໆທັງນັ້ນເລີຍເນາະ ແລ້ວກໍເປັນຂອງຄົນລາວເຮົາເອງເນາະ. ໂອເຄເນາະ ດຽວເຮົາມາເບິ່ງປຶ້ມຫ້າອັນດັບຂາຍດີຂອງຮ້ານນີ້ກັນເລີຍ. ຫົວແລກເນາະ ຈະເປັນປຶ້ມເຈົ້າເວົ້າໄດ້ຂອງອາຈານທອງດີເນາະ. ຊຶ່ງຫົວນີ້ນີ້ຫາກະເອົາມາຂາຍໄດ້ບໍ່ເທົ່າໃດມື້ເນາະ ຂາຍໄປແລ້ວ 500 ກວ່າຫົວ ຖືວ່າຂາຍດີເຕີບເນາະ ແລະລາຄາພຽງແຕ່ 35,000 ກີບເທົ່ານັ້ນ. ຕໍ່ມາເນາະ ຈະເປັນປຶ້ມຫົວນີ້ເລີຍ ວິຊາຊີວິດເນາະ ເໝາະສຳລັບຄົນທີ່ກຳລັງຮຽນຢູ່ ຫຼືວ່າອາດຈະຈົບໄປແລ້ວເນາະ. ເຮົາມາອ່ານປຶ້ມນີ້ແລ້ວເບິ່ງວ່າ ໃດທີ່ບໍ່ມີສອນໃນຮຽນເນາະ ເຮົາກະສາມາດເອົາໄປປະຍຸກໃຊ້ກັບຊີວິດເຮົາເອງໄດ້ເນາະ. ຫົວນີ້ລາຄາ 39,000 ກີບເດີ. ຕໍ່ໄປຈະແມ່ນຫົວນີ້ເນາະ ເຮົາຈະມາເບິ່ງຄວາມຄິດຂອງບຸກຄົນສຳຄັນໃນໂລກເນາະ ຖືວ່າເປັນຫົວທີ່ຂາຍດີຄືກັນເນາະ ເພາະວ່າອັນນີ້ອອກໃໝ່ຄືກັນເດີ. ຕໍ່ໄປຈະເປັນຫົວນີ້ ຮັກຊີວິດ Love of Life ເນາະ ເປັນຜົນງານຂອງນັກຂຽນລະດັບໂລກເລີຍ ແລະອອກມາແປເປັນລາວເນາະ ມີສອງພາສາເລີຍ ກໍຄືພາສາລາວ ພາສາອັງກິດ. ແລະຫົວຕໍ່ໄປເນາະ ນີ້ເປັນຫົວທີ່ກ້າມັກສຸດໆເລີຍ ກໍຄືເປັນປຶ້ມຂອງອາຈານກັບແກ້ວເນາະ ເລື່ອງສົງຄາມຊີວິດ ແລະຄວາມຮັກ. ອັນນີ້ກໍອອກມາບໍ່ດົນເທົ່າໃດເນາະ ກໍຖືວ່າຂາຍດີເຕີບເນາະ ແລ້ວກໍຕຽມສົ່ງເຂົ້າລາງວັນສີໄລດ້ວຍກັນ ຈະປະມານນີ້. ໂອເຄເນາະ ແລະອີກໜຶ່ງຫົວທີ່ກ້າຢາກແນະນຳທຸກຄົນເລີຍ ກໍຄືຫົວນີ້ ບົດແຕ່ງຕົວຈິງເນາະ ມັນຈະມີບົດອະທິບາຍ, ບົດພິສູດ, ວິຈານ, ວິເຄາະ, ມີຄຳກອນ, ຜະຫຍາ, ຄຳສຸພາສິດ ແລ້ວກະຄຳເວົ້າຂອງທ່ານຜູ້ນຳເນາະ ມີທັງໝົດ 36 ບົດດ້ວຍກັນໃນປຶ້ມຫົວນີ້. ແລ້ວທາງທ້າຍບົດກໍຍັງມີຄຳສົ່ງ